ທີ່ຜ່ານມານີ້ ທີ່ທາງເມືອງເພິ່ນໄດ້ຈັດຂຶ້ນເພື່ອສະເຫຼີມສະຫຼອງວັນສຳຄັນຕ່າງໆ ກໍຄືວັນງານບຸນປະເພນີນະມັດສະການພະທາດໂພນ ປິດຄູ່ບ້ານຄູ່ເມືອງຫັ້ນເນາະ. ຄັນຊັ້ນທາງໂຮງຮຽນ ມສ ນາບໍ່ຂອງພວກເຮົາກໍໄດ້ເຂົ້າຂະບວນ ຮ່ວມຂະບວນການເນາະ ຕັ້ງແຕ່ວັນທີ 23 ເດືອນ 12 ຈົນຮອດວັນທີ 31 ເດືອນມັງກອນເນາະ ກໍຄືເດືອນ 1 ເນາະ ຈັ່ງໄດ້ສຳເລັດວາລະໜ້າທີ່ເນາະ. ຄັນຊັ້ນໃນການໄປການມາຕ່າງໆຫັ້ນເນາະ ທາງໂຮງຮຽນ ມສ ນາບໍ່ຂອງພວກເຮົາກໍໄດ້ຮັບການສະໜັບສະໜູນອຸ້ມຊູເນາະ ຈາກພາກສ່ວນຕ່າງໆ ຫ້າງຮ້ານ ນັກທຸລະກິດ ພາກບຸກຄົນເນາະ. ອັນນັ້ນນະ ຂ້າພະເຈົ້າຂໍອະນຸຍາດເນາະ ຜ່ານລາຍຊື່ຜູ້ສະໜັບສະໜູນເນາະ ດັ່ງນີ້ເນາະ. ທ່ານທີໜຶ່ງນີ້ເນາະ ທ່ານສັງຄົມເນາະ ເຈ້ປ້ອມ ວົງສີເຂົ້າໃຫຍ່ ໜອງນົກຂຽນນີ້ເນາະ ເພິ່ນກໍສະໜັບສະໜູນມາເປັນຈຳນວນເງິນຢູ່ 1,500,000 ກີບເນາະ. ແລະກະທ່ານທີສອງເນາະ ຜູ້ສະໜັບສະໜູນຫຼັກມາໂດຍຕະຫຼອດເນາະ ອັນນີ້ກະຄືທ່ານເຮຍວິທູນ ເຈ້ບຸ້ມ ເພິ່ນມີຢູ່ໃນນີ້ເນາະ ເພິ່ນໃຫ້ຄ່າສະປອນເຊີ ຄ່ານ້ຳມັນຢູ່ 4,000 ບາດເນາະ. ເນາະ ຖືວ່າກໍເປັນຜູ້ສະໜັບສະໜູນຫຼັກຫັ້ນແຫຼ້ວເນາະ ແລ້ວກໍມາເປັນວັດຖຸເນາະ ເປັນສະປອນເຊີນ້ຳດື່ມເນາະ ມູນລະຄ່າກໍລວມໆແລ້ວກໍກວ່າ 1,500 ບາດເນາະ ອັນນີ້ຫັ້ນນະ. ແລະຜູ້ຕໍ່ມານີ້ກໍແມ່ນທາງນາຍບ້ານເນາະ ນາຍບ້ານໝັ້ນເນາະ ເລຂາຄະນະບ້ານເນາະ ເພິ່ນ ທາງນາບໍ່ເຮົາ ເພິ່ນກໍໃຫ້ 200,000 ກີບ ແລ້ວກະໃນອັນພໍ່ບ້ານໄທເນາະ ກໍ 200,000 ມື້ນັ້ນເພິ່ນໃຫ້ເນາະ. ແລ້ວກະແມ່ບຸນເນື້ອ ບ້ານນາຈານເນາະ ອັນນີ້ເນາະ 100,000 ກີບ. ເຈ້ສຸຍເນາະ ເຈ້ສຸຍກະ 200,000 ກີບເນາະ. ແລ້ວກະບ່າວກັບຕັນເນາະ ບ່າວກັບຕັນນີ້ກະ 100,000 ກີບ. ແລ້ວກະອີລຸງຕຸ້ຍເຮົານີ້ເນາະ ລຸງຕຸ້ຍນີ້ກະ 100,000 ກີບເນາະ. ຊ່າງຕ່າຍຫ້ວຍມ່ວງເນາະ ຮ້ານສ້ອມແປງລົດຍົນ ຊ່າງຕ່າຍຫ້ວຍມ່ວງກະ 400,000 ກີບເນາະ. ແລ້ວກະເຈ້ຕິກເຮືອນຫີນເນາະ 100,000 ກີບກັບ 100 ບາດເນາະ. ບາດນີ້ກະຜູ້ຕໍ່ມາກະເຈ້ຕຸນາບໍ່ເນາະ ຮ້ານຂາຍເຄື່ອງເນາະ 100,000 ກີບ ອັນນີ້ກະດີ. ຜູ້ຕໍ່ມາກະທ່ານສີເນາະ ທ່ານສີສະຫວັນ ແອເຢັນເນາະ ບ້ານນາບໍ່ເຮົານີ້ກະ 100,000 ກີບເນາະ. ແລ້ວກະຜູ້ຕໍ່ມາ ພໍ່ເຖົ້າມີອີເລັກໂທນເນາະ ອີເລັກໂທນ ແຈັກມີເຮົານີ້ເນາະ ນ້ອງແກ້ມໃສເຮົານີ້ກະ 50,000 ກີບເນາະ. ແລ້ວກະຜູ້ຕໍ່ມາເຈ້ຄັນທະລີ ທາງບ້ານນາດູເນາະ ແລ້ວກະ 200 ບາດ ອັນນີ້ເນາະ. ຖືວ່າລວມລາຍຮັບທັງໝົດນີ້ເນາະ ຈາກຜູ້ອຸປະຖຳເນາະ ກະມີຈຳນວນຢູ່ 3,150,000 ກີບເນາະ ກັບເງິນບາດນີ້ເປັນ 4,300 ບາດເນາະ ຂັນໜຶ່ງໜ່ວຍ. ບ້ານເຕຍິງກະໄດ້ລາງວັນຊະນະເລີດເນາະ ລາງວັນທີໜຶ່ງ ມີເງິນລາງວັນຢູ່ 1,000,000 ກີບ ກັບຂັນອີກໜຶ່ງໜ່ວຍເນາະ. ບາດນີ້ແລ່ນ 100 ແມັດຍິງເນາະ ແລ່ນ 100 ແມັດຍິງນີ້ກະໄດ້ລາງວັນຊະນະເລີດເນາະ ໄດ້ທີໜຶ່ງ ມີເງິນລາງວັນຢູ່ 400,000 ກີບ ກັບຂັນອີກໜຶ່ງໜ່ວຍເນາະ. ບ້ານຊົງຍິງ ບ້ານຊົງຍິງ ອັນນີ້ໄດ້ລາງວັນຮອງຊະນະເລີດ ກະຄືໄດ້ທີສອງເນາະ ໄດ້ເງິນລາງວັນຢູ່ 400,000 ກີບເນາະ ບໍ່ມີຂັນອັນນີ້ເນາະ. ແລ່ນຊາຍ ແລ່ນ 100 ແມັດຊາຍເນາະ ກະໄດ້ຮອງຊະນະເລີດ ໄດ້ທີສອງ ມີເງິນລາງວັນຢູ່ 300,000 ກີບເນາະ. ບ້ານເຕະຊາຍກະໄດ້ອັນດັບທີສາມເນາະ ມີເງິນລາງວັນຢູ່ 400,000 ກີບ. ເປຕັງຍິງໄດ້ອັນດັບທີສີ່ ເນາະ ມີເງິນລາງວັນຢູ່ 100,000 ກີບເນາະ. ລວມແລ້ວລາງວັນທັງໝົດເນາະ ທີ່ເຮົາຍາດມາໄດ້ ແມ່ນມີຈຳນວນຢູ່ 3 ລ້ານກີບເນາະ. ລວມລາຍຮັບທັງໝົດຈາກຜູ້ອຸປະຖຳ ແລະ ເງິນລາງວັນເນາະ ທັງໝົດໂຮງຮຽນ ມສ ນາບໍ່ ສາມາດຮັບມາໄດ້ເນາະ 6,150,000 ກີບ ກັບເງິນລາງວັນ ກັບເງິນບາດອີກເປັນ 5,300 ບາດເນາະ. ອັນນັ້ນແມ່ນລາຍຮັບຂອງການເຄື່ອນໄຫວວຽກງານກິລາເນາະ ໃນປະຈຳປີ 2025-26 ນີ້ ເປັນຂະໜົມນົມເນີຍຕ່າງໆເນາະ ເຊິ່ງມີລາຍລະອຽດດັ່ງນີ້ເນາະ. ຜູ້ທີໜຶ່ງ ອາຈານວາດສະໜາ ແລະ ທ່ານໝໍພູພາກເນາະ ນ້ຳດື່ມ 10 ແພັກເນາະ ມູນລະຄ່າ 150,000 ກີບ. ເຮຍຄົງ ເຈດອມເນາະ ນ້ຳດື່ມ 10 ແພັກ ສະປອນເຊີສອງແກັບໃຫຍ່ເນາະ ມູນລະຄ່າ 700,000 ກີບ. ລຸງຕຸ້ຍເນາະ ນ້ຳສີ່ແພັກ ກັບນ້ຳສີ່ແພັກ ມູນລະຄ່າ 60,000 ກີບ. ເຈ້ສົມແພງເນາະ ນ້ຳດື່ມສາມແພັກເນາະ ມູນລະຄ່າ 45,000 ກີບ. ເຈ້ຫັດສະດີ ນາບໍ່ເນາະ ນ້ຳດື່ມສອງແພັກ ມູນລະຄ່າ 30,000 ກີບ. ແມ່ເຖົ້າແສນ ນາຈານ ນ້ຳດື່ມໜຶ່ງແພັກ ມູນລະຄ່າ 15,000 ກີບ. ບ່າວບອຍ ລັບປະກອນເນາະ ນ້ຳດື່ມ 10 ແພັກ M150 ສາມແພັກ ແອວເຊ ຫ້າສົບ ຂະໜົມກ້າມປູສາມສົບ ມູນລະຄ່າ 600,000 ກວ່າກີບເນາະ. ແມ່ບຸນເນື້ອ ບັນນາຈານເນາະ ນ້ຳແດງໃຫຍ່ໜຶ່ງແພັກ ມູນລະຄ່າ 350 ບາດເນາະ. ແມ່ນັດຊາ ນ້ຳອ້ອຍຫວານເນາະ ນ້ຳອ້ອຍຫວານໜຶ່ງຕຸກ ຫົວເສືອໃຫຍ່ ມູນລະຄ່າ 30,000 ກີບເນາະ. ນອນນັກຮຽນຈັດໂຕະຈັດຕັ່ງກິນເຂົ້າ ພີ່ນ້ອງເອີຍ. ບັດແຕງໂມມັນກໍໝົດແລ້ວ ແຕງໂມ. ກິນເຂົ້າ ມີຫຍັງແດ່ ເຊີນມາກິນເຂົ້າເດີພີ່ນ້ອງເດີ. ປີ 3 ເດືອນ 4 ເດືອນແລ້ວເນາະ ປີ 3 ເດືອນ. ນ້ອງນັກຮຽນເຮົາເກັ່ງທຸກຄົນ. 3 ປີ ນ້ອງສາວຫຼ້ານະເຮັດກັບເຂົ້າຄົວພີ່ນ້ອງ. ເອີ 3 ປີ 3 ເດືອນຫັ້ນກໍຊິຮູ້ຈັກ. ຫຍັງບັດນີ້? ເຂົາອັນ ເຂົາຜູ້ຈັກໄດ້ປີປາຍກໍບອກເປັນເບິດເນາະ ເຮົາກໍອັນເຮົາກໍຮ້ອງຢູ່ແລ້ວເນາະ ກໍມັນກໍເວົ້າໄປແຕ່ທຳມະຊາດຕາມນັ້ນ. ພໍໆ ສະເດ ເວົ້າໄປແຕ່ມັນ. ນ້ອງສາວຫຼ້າເຮັດກັບເຂົ້າຢູ່ຄົວຈ້າ. ມີຫຍັງກິນແດ່ ຖ້າເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກໍຂຶ້ນມາຮ່ວມຢູ່ ມສ ເມືອງ ບ້ານນາໂມງເນາະພີ່ນ້ອງເນາະ. ມສ ໂຮງຮຽນບ້ານນາໂມງ. ມສ ນີ້ຫຍໍ້ມາຈາກໃສ? ອັນລູກອີຊຸຍແຕ່ວ່າລືມ ມັນໄດ້ວ່າຈັກປີ. ໄປເຮັດຂາຍ. ໂຮງຮຽນ ມສ ພີ່ນ້ອງເອີຍ. ນະ ເຮົາເອົາມາລອງຊົບໃສ່ ເວລາໄປການໄປງານ ເສຍຫຼັກນຳ. ນີ້ຈັດໂຕະຈັດຕັ່ງກິນເຂົ້ານຳກັນເດີພີ່ນ້ອງ. ໃຫ້ໜູມາປັ່ນນະ ເຈົ້າແມ່ເດ້. ຈິງໆ ແລ້ວເຊີນຄຸນອາວ ແລ້ວກໍສາວເອື້ອຍເນາະ ແຕ່ວ່າສາວເອື້ອຍຂຶ້ນມາເປັນຕົວແທນໃຫ້ຄຸນອາວເນາະພີ່ນ້ອງ. ມັນເຢັນດີ. ໜູລະບໍ່ຖະໜັດກັບງານແນວນີ້ພີ່ນ້ອງເອີຍ ໜູຖະໜັດແບບຢູ່ຫຼັງໆໝູ່ຄ່ະ ຄັນນັ່ງກໍຂໍນັ່ງຢູ່ທາງຫຼັງຫັ້ນນະ ອັນນີ້ເຂົາຈັດມານັ່ງທາງໜ້າເລີຍ. ເອີ ຢາກຂາດເດ້ຕິ ແມ່ໃຫຍ່ບຸ້ມກໍມີໂຕໃຫຍ່ ແມ່ໃຫຍ່ບຸ້ມ. ເອົາ ຈັດອາຫານເນາະ. ຊ່ອຍກັນດີນັກຮຽນເຮົາ. ນັກຮຽນຊ່ວຍກັນດີມາກຄ່ະ. ແລ້ວແຫຼະພີ່ນ້ອງ ເມືອກ່ອນ ກໍເປີດເພງຖ່າຍຄລິບບໍ່ໄດ້ ເມືອລະເຮົາ ຢູ່ທຳໄມ? ອນກ່ອນ. ເຈັດອັນ ເຈັດອັນ 6000 ນະເລ່ນະ. ສະບາຍດີພີ່ນ້ອງ. ເບິດສະພາບ. ມັນແຊບໄດ໋ ຫາເອື້ອຍຢາກເລ່ຢູ່ ໄປຊື້ຕົວໃໝ່ມາຂາຍຢູ່ຊື່. ບໍ່ແຊບເທົ່າຕີນໄກ່. ເອີ ຕີນໄກ່ແມ່ນ ຕີນໄກ່ນີ້ແຊບ ເອົາໂລດນຳ. ຂາຍດີເນາະ. ເກືອບແມ່ນບໍ່ ອີ່ມແລ້ວບໍ່? ອີ່ມແລ້ວ ຊິລົງເມືອເລີຍ ຫາຢູ່ບໍ່ໄດ້ ຫາມຸດບັດປະ. ເກືອບໝົດສາມຫໍເວີຍ. ຢູ່ບໍ່ໄດ້ ມຸດບັດ. ຄົນນັ່ງຟັງ. ອີ່ມແຮງກວ່າ. ເອົາສອງຕີນ. ມຸດບັດ ບໍ່ແມ່ນອີ່ມແຮງ. ຄົນຫຼາຍ. ຕີນໜຶ່ງ. ຄົນບໍ່ເຄີຍຄຸ້ນເຄີຍກັບຄົນຫຼາຍເນາະ. ເອົາເທົ່ານັ້ນ. ເຮົາກິນປະຢັດ ທັງມື້ນະບໍ່ປະຢັດແຮງ ໝົດ 20 ບາດ ໝົດ 20 ບາດກັບ 5000. ກຳລັງກິນເຂົ້າກັນຢູ່ພີ່ນ້ອງເອີຍ ເຂົ້າປຸ້ນກັບເຂົ້າ. ເຮົາກະລົງມາຮຽບຮ້ອຍ ກະຊິເດີນທາງເມືອແລ້ວ. ລົດກະຈອດໄວ້ຢູ່ເຮືອນປ້າ ລົດກະໄດ້. ຕອນໄມ້ເຈົ້າ. ເປັນຂາຍດີເນາະ. ຕອນເຈັດບໍ່ນາງ? ຮະ? ເທົ່າໃດ? ລາຄາເທົ່າໃດ? ຕີນໄກ່ 5000 ໃບ 20 ບາດ 12 ເດ້. ທອນເຈັດ. ເອີ ທອນ 7000 ເອົາເນາະ. ໂອ້ ມຶງຕຽມພ້ອມຂະໜາດນັ້ນ. ປ້າ ນ້ຳຢາປ່າ. ສະບາຍດີ. ບໍ່ມີກະທິ. ໃນມືອີອ້ວນເຮັດນະ. ເພິ່ນຂາຍດີເນາະແຕ່ລະມື້. ເອີ ກະໄດ້ຂາຍຢູ່ ມັນຫາກມີແຕ່ແນວອັນ 2000. ເອີ ບໍ່ມີຄູ່ແຂ່ງ ບໍ່ມີຄູ່ແຂ່ງນີ້ ເຮັດນ້ຳປັ່ນຕິໜູ ຄືບໍ່ເຮັດນ້ຳປັ່ນຄືເກົ່າ? ນ້ຳປັ່ນເພິ່ນ ຖ້າມັນແດດກະ ອັນນີ້ຂອງເຂົາເຈົ້າຊິເຂົ້າຊົ່ວດຽວເດ້ ເຂົາກະເຮັດຢູ່ ມື້ເຮັດມື້ບໍ່ເຮັດ. ນ້ຳປັ່ນມັນກະມີແຕ່ຈອກ 10 ມັນບໍ່ຢາກມີຄົນກິນຫຼາຍ ມີແຕ່ຜູ້ໃຫຍ່. ກະດູກມັນອ່ອນເດ້. ນ້ຳປາອີ່ຫຍັງ ຢ່າບອກເດີ ນ້ຳປາທູ. ນ້ຳປາກະຊັງ. ມັນບໍ່ມີກະທິ ເຮົາບໍ່ໄດ້ໃສ່ຂົ້ວນ້ຳໜາໃຫ້ເນາະ. ຢາປ່າແມ່ນນ້ຳຢາກະທິ. ກິນລົງໄປຫັ້ນ. ໄອ້ແບນເອົາຖອກກິນ. ຖອກຫຍັງ? ຖອກກະປຸ້ນ. ມັນເປັນຫຍັງ? ບໍ່ຮູ້. ມັນບໍ່ແຊບບໍ່? ບໍ່ມັກກະບໍ່ແຊບ. ຜູ້ບໍ່ມັກກະບໍ່ແຊບ ນ້ຳຢາປ່າ. ເອີ ຜູ້ບໍ່ມັກກະ ບາງຄົນເຂົາກະມັກນ້ຳຢາກະທິເນາະ. ຂຶ້ນກັບຜູ້ມັກໄດ໋ ກະປຸ້ນນີ້. ແມ່ນ. ຊິເມືອແລ້ວພີ່ນ້ອງເອີຍ ຂອບຄຸນທຸກກຳລັງໃຈນະຄະ ມື້ນີ້ມາຮ່ວມງານອັນສະຫຼຸບຜົນງານນັກຮຽນເນາະ ການແຂ່ງຂັນຢູ່ບ້ານໂພນ. ຕາມຕົ້ນຄລິບນັ້ນແຫຼະ ຂອບຄຸນທຸກກຳລັງໃຈນະຄະ.